ະກັນໄພອຸບັດຕິເຫດ TA ແມ່ນຫຍັງ? ແມ່ນປະກັນໄພທີ່ຄຸ້ມຄອງກ່ຽວກັບອຸບັດຕິເຫດ ທີ່ຄຸ້ມຄອງໃຫ້ທ່ານໄດ້ແບບຄຸ້ມຄ່າ, ຄຸ້ມຄອງ 24 ຊົ່ວໂມງບໍ່ມີມື້ພັກ, ເພາະຊີວິດຂອງລູກຄ້າສຳຄັນທີ່ສຸດ. ໜຶ່ງ, ຄຸ້ມຄອງການເສຍຊີວິດ ແລະ ພິການຖາວອນ, ການສູນເສຍອະໄວຍະວະ ເຊັ່ນ ມື, ຕີນ ຫຼື ສາຍຕາຂ້າງດຽວ ແລະ ທັງສອງຂ້າງ. ສອງ, ຄຸ້ມຄອງການຖືກຄາດຕະກຳ, ຖືກທຳຮ້າຍຮ່າງກາຍເຖິງແກ່ຊີວິດ. ສາມ, ຄຸ້ມຄອງຄ່າປິ່ນປົວຈາກອຸບັດຕິເຫດ. ສີ່, ຄຸ້ມຄອງຄ່າປົງສົບ. ຫ້າ, ຄຸ້ມຄອງຄ່າສິນທົດແທນນ້ຳໃຈ ກໍລະນີເສຍຊີວິດເນື່ອງຈາກການເຈັບປ່ວຍ. ຂໍ້ຍົກເວັ້ນທີ່ບໍ່ໄດ້ຄຸ້ມຄອງມີດັ່ງນີ້: ໜຶ່ງ, ພິດຂອງທາດສຸລາ ຫຼື ການມຶນເມົາ. ສອງ, ການຖືພາ, ການແທ້ງລູກ, ການເກີດລູກ ຫຼື ໂລກແຊກຊ້ອນຈາກການຖືພາ. ສາມ, ການກໍ່ການຮ້າຍ ຫຼື ການດຳເນີນການທີ່ຄ້າຍສົງຄາມ. ສີ່, ການຂ້າຕົວຕາຍ ຫຼື ພະຍາຍາມຂ້າຕົວຕາຍ, ບໍ່ວ່າຈະມີສະຕິ ຫຼື ບໍ່ມີສະຕິກໍຕາມ. ຫ້າ, ກໍລະນີມີການຢັ້ງຢືນວ່າມີເຈດຕະນາກໍ່ໃຫ້ເກີດອຸບັດຕິເຫດ. ຫົກ, ການທະເລາະວິວາດພາຍໃນຄອບຄົວ ຫຼື ຄົນອື່ນໆໂດຍເຈດຕະນາ. ເອີຍ ສົ່ງເງິນເລີຍ ເງິນສຸດແລ້ວເດ້. ເອີຍ ເອົາມາ. ເຈັດ, ການກະທຳຜິດ ຫຼື ພະຍາຍາມກະທຳຜິດຕໍ່ຂະບວນການທາງດ້ານກົດໝາຍ. ເຮີ້ຍ ເຮັດຫຍັງຫັ້ນນະ? ນີ້ຄືໂປຣໂມຊັນສຸດພິເສດສຳລັບນັກຮຽນນັກສຶກສາ ສະເພາະເມືອງໄຊເສດຖາ, ຈ່າຍເລີ່ມຕົ້ນພຽງ 50,000 ກີບຕໍ່ປີເທົ່ານັ້ນ.